ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອໃນການກໍ່ສ້າງໂຮງຮຽນປະຖົມຢູ່ທີ່ເມືອງແອດ ຂອງແຂວງຫົວພັນ ຄິດເປັນມູນຄ່າ 46,000 ກວ່າໂດລາສະຫະລັດ ແລະ ຄາດວ່າຈະໃຊ້ເວລາໃນການກໍ່ສ້າງຢູ່ 6 ເດືອນ. ພິທີເຊັນສັນຍາຊ່ວຍເຫຼືອດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 21 ກຸມພາ 2011 ນີ້ ຢູ່ທີ່ສະຖານເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ລະຫວ່າງທ່ານນາງ ຈຸນໂກະ ໂຢໂກຕະ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານ ຄຳຫຼ້າ ກໍວົງໄຊ ຮອງຫົວໜ້າຫ້ອງການສຶກສາເມືອງແອດ ຂອງແຂວງຫົວພັນ ໂດຍມີພະນັກງານທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ສຳລັບທຶນຊ່ວຍເຫຼືອໃນຄັ້ງນີ້ ແມ່ນໄດ້ນຳໃຊ້ເຂົ້າໃນໂຄງການກໍ່ສ້າງໂຮງຮຽນປະຖົມ ຢູ່ທີ່ບ້ານນາຄຳ ຂອງເມືອງແອດ ແຂວງຫົວພັນ ໃນມູນຄ່າ 46,000 ກວ່າໂດລາສະຫະລັດ, ເຊິ່ງປະກອບມີຫ້າຫ້ອງຮຽນ, ໜຶ່ງຫ້ອງການຄູ ແລະ ໜຶ່ງຫ້ອງນ້ຳ, ໂດຍແມ່ນບໍລິສັດວຽງໄຊກໍ່ສ້າງເປັນຜູ້ຮັບເໝົາໃນການກໍ່ສ້າງ ໃນກຳນົດເວລາ 6 ເດືອນ. ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອການກໍ່ສ້າງໂຮງຮຽນປະຖົມເມືອງແອດ ຂອງແຂວງຫົວພັນໃນຄັ້ງນີ້ ແມ່ນເປັນຫຼັງທີສາມແລ້ວ.